ໂດຍ ສະບາຍດີ. ນີ້ ໃສ່ເທື່ອລະໜ້ອຍເອົາ ຄັນໃສ່ຫຼາຍມັນຊິຍ້ອຍ. ໄປເບິ່ງຢູ່. ຄັນວ່າຂຶ້ນເຮືອນໃໝ່ແດ່ ຂຶ້ນສ່ຳຂຶ້ນໄປຢູ່ຊື່ໆແດ່ ສ່ຳພິທີນະ ຄືນ້ອງບອງຂຶ້ນນີ້ ນ້ອງຄິດວ່າປະມານສ່ຳໃດ ສ່ຳຂຶ້ນໄປຢູ່ໄດ້ເລີຍນະ? ບໍ່ຮູ້ຄືກັນ ແຕ່ກະຄືຊິສ່ຳເອື້ອຍບອງຫັ້ນລະ. ກ່ອນອື່ນໝົດນ້ອງກໍຂໍຂອບອົກຂອບຄຸນທາງພໍ່ໄກ່ຫຼາຍໆເດີ ທີ່ສົ່ງເງິນສົມທົບຊ່ວຍເຫຼືອຫ້ອງນ້ຳໃຫ້ລູກ. ຂໍໃຫ້ພໍ່ຈົ່ງມີສຸຂະພາບຮ່າງກາຍແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ຂໍໃຫ້ຮັ່ງໃຫ້ມີ, ຂໍໃຫ້ລ່ຳໃຫ້ລວຍ, ຢ່າເຈັບຢ່າຈົນຕະຫຼອດປີຕະຫຼອດຊາດເດີ. ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ. ສາທຸ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າຄືເຄີຍພີ່ນ້ອງເອີຍເນາະ. ມື້ນີ້ບ່າວຕູນກໍມາທີ່ບ້ານນ້ອງກະເດີຍຄືເກົ່າພີ່ນ້ອງເອີຍ ເພາະວ່າໄດ້ນັດນ້ອງມື້ວານນີ້ວ່າ ໃຫ້ນ້ອງເພິ່ນທາສີພີ່ນ້ອງເອີຍ ແລ້ວກະຊິມາລົມເລື່ອງເຮືອນຄົວກັບນ້ອງ ກັບພໍ່ນ້ອງກະເດີຍເພິ່ນ ວ່າຊິເຮັດຈັ່ງໃດ ຊິເອົາອອກເລີຍບໍ່ພີ່ນ້ອງເນາະ ໂຕເຮືອນຫຼັງເກົ່ານີ້ ນີ້ໆ ເຮືອນຫຼັງນີ້ ເພາະວ່າ ຄັນຊິເຮັດໃໝ່ກະໄມ້ຍັງມີບໍ່ຫຼາຍພີ່ນ້ອງເອີຍ ຄັນຊິເຮັດໃໝ່ໄມ້ຍັງມີບໍ່ຫຼາຍ ຍັງໜ້ອຍດຽວ. ກະບໍ່ຮູ້ວ່າພໍ່ນ້ອງເພິ່ນຢູ່ຫຼືບໍ່ ແຕ່ວ່ານ້ອງກະເດີຍນີ້ຢູ່ແລ້ວ ຢູ່ເທິງເຮືອນພີ່ນ້ອງເອີຍ. ກະຮູ້ສຶກງຽບເຫງົາມື້ນີ້ ເພາະວ່າເປັນທີ່ລຽບຮ້ອຍແລ້ວ ທາງຊ່າງເພິ່ນມື້ວານນີ້ ບ່າວຕູນກະໄດ້ຈ່າຍເງິນເປັນທີ່ລຽບຮ້ອຍນີ້. ບ້ານນ້ອງກະເດີຍ ໂອ້ ຄັນເອົາອັນນີ້ອອກກະງາມບາດນີ້ ຄັນເອົາເຮືອນເກົ່ານີ້ອອກ. ນີ້ຕຽງ ບອກອ້າຍແດງເພິ່ນເຮັດຕຽງມື້ວານນີ້ພີ່ນ້ອງເອີຍເນາະ. ອ້າຍແດງເພິ່ນເຮັດຕຽງມື້ວານນີ້ ມື້ຊືນນີ້ແຫຼະເພິ່ນເຮັດ ຈ້າງເພິ່ນ 250,000 ພີ່ນ້ອງເອີຍ. ໄມ້ກໍຍັງມີບໍ່ຫຼາຍພີ່ນ້ອງເອີຍ ສຳລັບໄມ້ນ້ອງກະເດີຍເພິ່ນ ທີ່ໄມ້ທີ່ໃຊ້ໄດ້ນີ້ ໂຕນີ້ສາມແຜ່ນນີ້ ອັນນີ້ມັນໃຊ້ບໍ່ໄດ້ ໂຕນີ້ ໂຕສາມແຜ່ນນີ້ໃຊ້ໄດ້ນີ້ ແລ້ວກໍໄມ້ເບື້ອງນັ້ນກໍໃຊ້ບໍ່ໄດ້ພີ່ນ້ອງ ສຳລັບຂອງນ້ອງກະເດີຍເພິ່ນ. ພຸ້ນໄມ້ຢູ່ ດຽວຊິເຂົ້າໄປເບິ່ງ. ນີ້ ແຕ່ມັນກະ ຄັນອັນນັ້ນ ຄັນມັນຈຳເປັນກະໄດ້ໃສ່ໂຕນີ້ເລີຍ. ແຕ່ບ່າວຕູນຄິດວ່າແນ່ ໄມ້ອັນນີ້ນີ້ຊິແອ້ມຫ້ອງນ້ຳພີ່ນ້ອງເອີຍ ຊິແອ້ມຫ້ອງນ້ຳໃຫ້ນ້ອງກະເດີຍເພິ່ນ. ຖ້າໄດ້ເຮັດຫ້ອງນ້ຳ ມັນຈຶ່ງປະຢັດງົບ ຫຼືກະເບິ່ງຕົວຈິງນະ ຫ້ອງນ້ຳພີ່ນ້ອງເອີຍ. ນີ້ກໍມີຢູ່ນີ້ອີກ ຫຼັກໆ ຕົວນີ້ກໍຈະໄດ້ ຢາກອັນ ຄືຢາກເຮັດເຮືອນຄົວນັ້ນ. ນີ້ໄມ້ນີ້ຍັງໃຊ້ໄດ້ຢູ່ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຍັງໃຊ້ໄດ້ຢູ່. ໄມ້ເບື້ອງນັ້ນກໍໃຊ້ໄດ້ຢູ່ ແຕ່ວ່າອັນນີ້ ແຕ່ມາແຕ່ຕົວນີ້ໃຊ້ບໍ່ໄດ້. ອໍ ນີ້ເຫຼືອມ ບາດນີ້ນ້ອງກະເດີຍເພິ່ນທາແລ້ວ. ຂອບນີ້ບໍ່ທາກໍໄດ້ ເຫັນບໍ່? ຂອບຊິໃສ່ສີຕ່າງ ຊິໃສ່ສີຕ່າງ ຊິໃສ່ສີຟ້າ. ນີ້ ຄັກ ບາດນີ້ເຮືອນນ້ອງກະເດີຍ ພໍດີງາມເລີຍນະພີ່ນ້ອງເອີຍ. ນີ້ ນີ້ນ້ອງເພິ່ນທາ ນ້ອງກະເດີຍແຫຼະທານີ້ ຮອດຢູ່ເພິ່ນທາເນາະ ບໍ່ວ່າຂຶ້ນເລີຍ. ໄປຫານ້ອງກະເດີຍເພິ່ນຢູ່. ໂດຍ ສະບາຍດີ. ນີ້ ໃສ່ເທື່ອລະໜ້ອຍເອົາ ຄັນໃສ່ຫຼາຍມັນຊິຍ້ອຍ. ໄປ ໄປເບິ່ງຢູ່ເທິງເລີຍພີ່ນ້ອງເອີຍ ເປັນຈັ່ງໃດ. ໂອ້ ເຫຼື້ອມເລີຍ ບາດນີ້ເຫຼື້ອມເລີຍ. ອັນນີ້ເວລາທາແລ້ວບໍ່ໃຫ້ອັດເດີ ຍິນບໍ່? ໂດຍ. ເວລາທາແລ້ວບໍ່ໃຫ້ອັດ ມັນສີຍັງບໍ່ທັນແຫ້ງ ບັດແຫ້ງແລ້ວມັນຈັບກັນບາດນີ້ ຄັນອັດແລ້ວມັນໄຂຍາກ. ເອົາ ສີຍັງຫຼາຍບໍ່? ສະບາຍດີເດີນະບ່າວຕູນ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີສະຫວັດດີສຸຂູສຸຄົນ. ນ້ອງຢູ່ຜູ້ດຽວບໍ່ມື້ນີ້? ໂດຍ. ໂອ້ ສົມພໍງຽບເຫງົາ. ພໍ່ນ້ອງເດ? ໄປຮັບຈ້າງ. ພໍ່ໄປຮັບຈ້າງ. ໂດຍ. ແມ່ເດ? ແມ່ກໍໄປຮັບຈ້າງຄືກັນ. ແມ່ຮັບຈ້າງ. ໂດຍ. ເຂົາເຈົ້າໄປນຳກັນບໍ່? ບໍ່ ແບບອີ່ແມ່ໄປຫວຽດບໍ່ໄດ້ ມັນໄກ ຍ່າງເອົາເດ້. ເອີ ພໍ່ໄປຮັບຈ້າງຢູ່ຫວຽດ. ໂດຍ. ຍ່າງເອົາ. ໂດຍ. ແມ່ເດ? ແມ່ຮັບຈ້າງຢູ່ນີ້. ໂອ້ ແມ່ຮັບຈ້າງສວນນີ້. ໂດຍ. ໃກ້ໆ ສັນຢູ່ນີ້ພີ່ນ້ອງເອີຍ ສວນນີ້ ແມ່ນ້ອງກໍໄດ້ຮັບຈ້າງຢູ່ສວນນີ້ ໃກ້ໆ. ພໍ່ນ້ອງເພິ່ນບໍ່ຢູ່ ຈັກຊິປຶກສາແນວໃດເລື່ອງເຮືອນນີ້. ມັນແຕ່ວ່າຕອນແລງແລ້ວ ບ່າວຕູນຊິເຂົ້າມາ ເຂົ້າມາປຶກສາເພິ່ນວ່າຊິເຮັດຈັ່ງໃດ ຊິມ້າງ ຊິຍໍເຮືອນນີ້ເລີຍບໍ່ ເອົາຊຳຊາທີ່ ເອີ້ນວ່າຊຳຊາ ໃຫ້ນ້ອງກໍໄດ້ຂຶ້ນມາຢູ່ຫັ້ນນະ. ຢາກຂຶ້ນມາຢູ່ແລ້ວບໍ່ນ້ອງ? ບໍ່ ຢາກຂຶ້ນມານອນແລ້ວບໍ່ເຮືອນນີ້? ບໍ່ ຮະ ແນວໃດ? ຢາກຂຶ້ນມານອນແລ້ວບໍ່ເຮືອນຫຼັງໃໝ່ນະ? ໂດຍ. ເຮັດຈັ່ງໃດໄດ້ເນາະ ເພາະວ່າຍັງບໍ່ທັນໄດ້ ອັນນີ້ ແຕ່ວ່າບ່າວຕູນກໍໄດ້ປຶກສາທີມງານຢູ່ ປຶກສາທາງບ່າວນົງເພິ່ນວ່າຊິເຮັດຈັ່ງໃດເລື່ອງເຮືອນຄົວ ກະບ່າວນົງເພິ່ນກະວ່າ ຢ່າຟ້າວກ່ອນກໍໄດ້ ເພາະວ່າຊ່ວງນີ້ເຮົາຍັງບໍ່ທັນມີເວລາ ກໍເອີ້ນວ່າບໍ່ທັນມີເວລາຊິອັບເດດ ແລ້ວຊິເບິ່ງວ່າຂາດເຫຼືອຫຍັງ ເພາະວ່າຍັງພາ ດຽວຖ້າບ່າວຕຽງເພິ່ນເມືອ ພີ່ນ້ອງເອີຍ ເພິ່ນຂຶ້ນເມືອກ່ອນ ແລ້ວກໍຈຶ່ງ ນີ້ ເພິ່ນອອກເມືອກ່ອນ ແລ້ວຈຶ່ງຊິໄດ້ມາຄົ້ນຄວ້າເບິ່ງຕື່ມ ວ່າເຮືອນຄົວນ້ອງກະເດີຍນີ້ຈະເຮັດແບບໃດ. ທາງງົບນີ້ກະ ງົບນີ້ແມ່ນທາງບ່າວຕູນນີ້ແມ່ນບໍ່ມີແລ້ວພີ່ນ້ອງເອີຍ. ບໍ່ຮູ້ວ່າທາງບ່າວນົງນີ້ເພິ່ນຍັງມີຫຼືບໍ່ ກະລໍຖ້າເບິ່ງນຳກັນ. ທາງບ່າວຕູນບໍ່ມີແລ້ວ ເພາະວ່າຊື້ໄມ້ຊື້ປູນຊື້ຫຍັງເບິດແລ້ວພີ່ນ້ອງເອີຍ. ໃສ່ນ້ຳມັນຫຼາຍໂພດບໍ່? ໃສ່ກັບນ້ຳມັນບໍ່ນີ້? ໂດຍ. ແບບພະນາບ່າວເພິ່ນວ່າ ຖ້າບໍ່ໃສ່ນ້ຳມັນມັນໜຽວ. ແມ່ນ ມັນໜຽວ ແຕ່ມັນກໍຫຼາຍໂພດ ເບິ່ງນີ້. ນ້ອງກໍໄດ້ທາເອງເລີຍ. ອັນນີ້ກໍທາເດ້ ນີ້ເສົານີ້ກໍທາ ນີ້ກໍທາ ແຕ່ວ່າອັນນີ້ນີ້ຊິໃສ່ສີນັ້ນເອົາ ສີຟ້າເອົາ. ຖ້າໄດ້ຊື້ສີທາເລີຍ. ເນາະ. ທາໃຫ້ມັນລະອຽດ. ທີ່ຈິງນີ້ ຄັນພໍ່ນ້ອງບໍ່ຄານີ້ກໍໃຫ້ພໍ່ນ້ອງທາ. ແຕ່ຄັນພໍ່ນ້ອງຄາ ນ້ອງບໍ່ໄດ້ເຮັດຫຍັງ ນ້ອງກໍທາ ທາເປັນຢູ່ໄດ໋ນີ້. ອີ່ພໍ່ເພິ່ນຊິເມືອຖ້າຕອນແລງ. ຕອນແລງບໍ່? ໂດຍ. ກໍດີຄືກັນ ມາແຕ່ວຽກ ມາແຕ່ຮັບຈ້າງກໍມາຖ້າ ກໍມາແຕ່ຊ່ວງເວລານີ້ກໍປັດກວາດແດ່ເດີ ເດີ່ນແດ່ເດີ. ໂດຍ. ອະນາໄມໃຫ້ມັນສະອາດ. ດຽວທີມງານເຮົາກໍຊິໄດ້ປຶກສາ ແລ້ວກໍຊິໄດ້ຄົ້ນຄວ້າເບິ່ງວ່າເຮືອນຄົວນ້ອງນີ້ຊິເຮັດຈັ່ງໃດ ຊິເອົາ ຄັນຕາມບ່າວຕູນຄິດນີ້ກໍຊິເອົາຫຼັງເກົ່ານີ້ເລີຍ ເຮົາບໍ່ມີເງິນ ກໍຊິເອົາຫຼັງເກົ່ານີ້ເລີຍເຮັດ ຖ້າເຮົາບໍ່ມີເງິນຈ້າງ ເຮົາກໍຄິດວ່າຄັນບໍ່ມີເງິນຈ້າງແດ່ ສົມມຸດເຮັດເນາະ. ໂດຍ. ສົມມຸດມີເງິນຈຳນວນໜຶ່ງ ສົມມຸດ ແລ້ວບໍ່ມີເງິນຈ້າງຊີ້ ນ້ອງຄິດວ່າມີຢູ່ບໍ່ຄົນມາເຮັດໃຫ້ຊາວບ້ານ? ບໍ່ຮູ້ຄືກັນ. ຕາມນ້ອງຄິດວ່າ. ຖ້າເຮົາເອີ້ນກໍມີ ແຕ່ແບບບໍ່ແມ່ນເຂົາຊິເຮັດເລີຍໄດ້ ກະມື້ໜຶ່ງກໍເຂົາໄປຊ່ວຍຢູ່ດອກ. ມື້ໜຶ່ງມື້ດຽວເນາະ. ໂດຍ. ຖ້າຫຼາຍຄົນມື້ດຽວໜ້າຈະແລ້ວຢູ່ ເພາະວ່າຖ້າເຄື່ອງເຮົາຄົບ ຄິດວ່າເດ້. ໂດຍ ແຕ່ຍາມນີ້ຈັກມີຈັກບໍ່ແນວເຂົາເກັບກາເຟເດ້ ຄ່າກາເຟ ກາເຟກໍສຸກແລ້ວ. ແມ່ນໆ ວ່າຊ່ວງນີ້ຊ່ວງເກັບກາເຟພີ່ນ້ອງເອີຍ ເຮັດກໍບໍ່ໃຫຍ່ດອກ ຖ້າຊິເຮັດເຮືອນຄົວໃຫ້ນ້ອງເພິ່ນ ພີ່ນ້ອງເອີຍ ຢູ່ນີ້ແຫຼະ ເຮັດກໍພໍແຕ່ແມ່ມີທາງຫຼັງກໍໄດ້ວາງໄວ້ໜ້ອຍໜຶ່ງ ຫຼືວ່າທາງຂ້າງ ໃຫ້ນ້ອງມີໄດ້ປູກຜັກປູກຫຍ້ານີ້ ດຽວຊິເຂົ້າໄປເບິ່ງຢູ່ໃນ ຖ້າແລ້ວບໍ່ນ້ອງ? ຖ້າແລ້ວ. ຖ້າບໍ່? ໂດຍ. ນີ້ນ້ອງກະເດີຍເພິ່ນຖ້າ ຖ້າບໍ່ໄດ້ລະອຽດປານໃດ. ນີ້ ເຫຼື້ອມ ໂຕໃດທີ່ຖືກຖ້າແລ້ວນີ້ແມ່ນເຫຼື້ອມເລີຍ ນີ້ ຖ້າເປັນບາງບານຊື່ ນ້ອງເພິ່ນຖ້າເອງເລີຍ. ຖືວ່າໄມ້ເຊີລານີ້ພໍດີເລີຍພີ່ນ້ອງ ພໍດີເປະ 24 ຕັບ 24 ຫຼື 25 ບໍ່ຈື່ລະ 24 ພໍດີເປະເລີຍ ພໍດີເປະຕາມເຮືອນນີ້ເລີຍ ຕາມທີ່ເຮົາຕ້ອງການແອ້ມເລີຍ ເຫຼືອແຕ່ແຜ່ນດຽວ ກໍທາງນີ້ກໍເປັນປະມານແບບນີ້ ແອ້ມແບບນີ້ ທາງນີ້ກໍແບບນີ້. ມີເວລາກໍເຊັດອອກແລ້ວໂຕນີ້ເດີ ນ້ອງກະເດີຍເດີ. ໂດຍ. ນີ້ຄາບມັນຕິດຕາມຝານີ້ ນະ ນີ້ ໂອເຄພີ່ນ້ອງເນາະ ກໍຊິຢຸດອີກຈັກໜ້ອຍໜຶ່ງ ຊິໄດ້ທາຊ່ວຍນ້ອງກະເດີຍຈັກໜ້ອຍໜຶ່ງ ຊິທາສີຊ່ອຍ ມັນຊິໃຫ້ແຕ່ນ້ອງເພິ່ນທາກໍມັນຊິແລ້ວຊ້າພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ເຫຼື້ອມເລີຍ ເຫຼື້ອມເລີຍ. ມັນຊິບໍ່ຕິດເສື້ອບໍ່? ຕິດໝົດເລີຍ. ຄັນນ້ອງຢ້ານມັນຊິຕິດເສື້ອເດີ ນ້ອງກໍທາແຕ່ລຸ່ມກ່ອນ ທາແຕ່ລຸ່ມກ່ອນ ແລ້ວຈຶ່ງທາເທິງ. ຕິດກໍໄດ້ຊັກ. ທາແຕ່ລຸ່ມ ເປີດ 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 ແລ້ວກໍຂຶ້ນເທິງ ມັນຈຶ່ງບໍ່ຕິດເສື້ອ. ຊັກອອກຢູ່ດອກ. ຊັກອອກບໍ່? ໂດຍ. ຄັນວ່າຂຶ້ນເຮືອນໃໝ່ນີ້ ຂຶ້ນສ່ຳຂຶ້ນໄປຢູ່ຊື່ໆນີ້ ສ່ຳພິທີນະ ຄືນ້ອງບອງຂຶ້ນນີ້ ນ້ອງຄິດວ່າປະມານສ່ຳໃດ ສ່ຳຂຶ້ນໄປຢູ່ໄດ້ເລີຍນະ? ບໍ່ຮູ້ຄືກັນ ແຕ່ກະຄືຊິສ່ຳເອື້ອຍບອງຫັ້ນລະ. ແຕ່ວ່າສ່ຳຂຶ້ນໄປຢູ່ຊື່ໆນະເນາະ. ໂດຍ. ແບບບໍ່ໄດ້ເອີ້ນ ເອີ້ນວ່າບໍ່ໄດ້ຈັດງານໃຫຍ່ ບໍ່ໄດ້ເອີ້ນພີ່ນ້ອງມາເດ້ ແບບມີແຕ່ພວກນ້ອງຫັ້ນນະ ພວກນ້ອງ ມີແຕ່ພວກນ້ອງ ແຕ່ຂຶ້ນມາເປັນພິທີຊື່ໆ. ແບບວ່າບໍ່ໄດ້ເອີ້ນພີ່ນ້ອງມາເດ້ໂຕນີ້. ຄືນ້ອງບອງມື້ກີ້ນີ້ ເອີ້ນພີ່ນ້ອງແລ້ວນີ້ ມັນຫຼາຍເດ້. ໂຕນີ້ກໍເອີ້ນວ່າງານໃຫຍ່. ແຕ່ວ່າສ່ຳຂຶ້ນໄປຢູ່ຊື່ໆ ຂຶ້ນຊື່ໆກັບພີ່ນ້ອງເຂົາເອີ້ນ. ເອີ ມີແຕ່ບໍ່ຫຼາຍ. ໂດຍ. ເຫັນຢູ່ ພີ່ນ້ອງແບບວ່າສ່ຳໃດສ່ຳໜຶ່ງ ກໍບໍ່ເຖິງກັນວ່າເອີ້ນຜູ້ນັ້ນແຂກຄົນມາ. ນັ້ນ 3-5 ລ້ານ ປະມານນັ້ນແຫຼະ. 5 ລ້ານນີ້ກໍຊື້ຊີ້ນ ຊື້ເຄື່ອງຂອງອັນນີ້ອັນນັ້ນ ກໍປະມານນັ້ນ. ແຕ່ກໍບໍ່ຟ້າວເວົ້າດອກເລື່ອງຂຶ້ນເຮືອນນີ້ ຂະໜາດຊິເຮັດເຮືອນຄົວຍັງບໍ່ມີເງິນເດ້. ແຕ່ມັນຈຳເປັນອີ່ຫຼີກໍນີ້ແຫຼະ. ມີແຕ່ເຮືອນຫຼັງເກົ່ານັ້ນແຫຼະ ຍໍໄປຢູ່ເບື້ອງນັ້ນ. ເຮືອນຫຼັງເກົ່າກໍຍັງໃຊ້ໄດ້ຄືກັນ. ແມ່ນ ຄັນຊິສ້ອມແຊມກໍສ້ອມແຊມໜ້ອຍໜຶ່ງ ເຮືອນຫຼັງເກົ່ານີ້. ສ່ຳແບບວ່າໃສ່ຝາ ໃສ່ ປົກກະຕິຫຍັງກໍໄດ້. ແອມກໍເອົາແປ້ນຢູ່ລຸ່ມມັນເລີຍ ແອມສ່ຳໃດສ່ຳໜຶ່ງ. ແອມນະ ປູກໍເອົາແປ້ນຢູ່ລຸ່ມມັນເລີຍ ປູ ແລ້ວກໍເອົາອັນນີ້ເລີຍ ແລ້ວກໍແປງເບິ່ງບັນໄດມັນຮົ່ວມັນຍ່ອຍ ກໍປ່ຽນໃສ່ໃໝ່ ຫຼັງຄານະ. ເຮັດຕົກເລີຍລະນີ້. ກໍປະມານນັ້ນພີ່ນ້ອງເອີຍ ສຳລັບເຮືອນນ້ອງກະເດີຍ ຖ້າມັນຈະເປັນອີ່ຫຼີກໍຕາມທີ່ບໍ່ຕູນຄິດຫັ້ນນະ. ຄັນແອມນີ້ຍັງໃຊ້ໄດ້ ແອມນີ້ ຄັນຝານີ້ຍັງໃຊ້ໄດ້ ຂອງນ້ອງກະເດີຍເພິ່ນກໍມີແຕ່ເອົາພື້ນນັ້ນອອກ ແລ້ວກໍໃສ່ແປ້ນທີ່ບໍ່ຕູນວ່າໃສ່ເຮັດຫ້ອງນ້ຳຫັ້ນມາໃສ່. ສ່ຳນ້ອງມີບ່ອນຢູ່ບ່ອນກິນວ່າຊັ້ນຊະ ບ່ອນໜຶ້ງເຂົ້າໜຶ້ງນ້ຳ ປະມານນັ້ນ. ແລະສ່ຳນ້ອງຂຶ້ນມາຢູ່ເຮືອນຫຼັງໃໝ່ນີ້ໄດ້. ມັນກໍງາມສຸດແລ້ວສ່ຳນີ້. ນີ້ ຫ້ອງນ້ອງເພິ່ນກໍກວ້າງ ຫ້ອງນ້ອງກະເດີຍ. ບັດນີ້ນີ້ ບັດນີ້ນ້ອງກະເດີຍນີ້ຫ້ອງກວ້າງ ເສື່ອ ຜ້າປູ ຜ້າຫົ່ມ ມຸ້ງໝອນອີກບໍ່ມີ ຫ້ອງກວ້າງ. ມາຕອນເຮືອນຫຼັງເກົ່ານີ້ ບ່ອນນອນບໍ່ມີ ບ່ອນຊິນອນ ບ່ອນຊິປູບໍ່ມີ ແມ່ນບໍ່? ໂດຍ. ບັດນີ້ເຮືອນຫຼັງໃໝ່ບັດນີ້ນີ້ ທີ່ນອນຫັ້ນມີ ບ່ອນທີ່ຊິປູຫັ້ນມີ ອັນໂຕແນວຊິມາປູຫັ້ນບໍ່ມີ. ບາດນີ້ກໍຄືເສື່ອ ຜ້າຫົ່ມ ມຸ້ງໝອນຈັ່ງຊີ້ ຂອງນ້ອງເພິ່ນເອີຍເນາະ. ເອົາ ພໍ່ແມ່ພີ່ນ້ອງເນາະ ກະບ່າວຕູນກໍຊິຖືໂອກາດນີ້ເລີຍ ແຈ້ງນ້ອງກະເດີຍເພິ່ນ ພີ່ນ້ອງເນາະ. ເອົາ ນ້ອງກະເດີຍພັກຜ່ອນກ່ອນ ນັ່ງກ່ອນ. ອາດຈະໄດ້ແຈ້ງຂ່າວ. ທີ່ຈິງອ້າຍກໍໄດ້ຮັບຂ່າວດີຕັ້ງແຕ່ພຸ້ນແຫຼະ ປະມານ 4-5 ມື້ຫວ່າງແລ້ວນີ້ ແຕ່ຍັງບໍ່ທັນໄດ້ແຈ້ງນ້ອງຊື່ໆ. ທາງຜູ້ໃຫຍ່ເພິ່ນໂອນມາ ເພິ່ນວ່າເພິ່ນເຫັນນ້ອງກະເດີຍ ແລ້ວເພິ່ນຢາກຈະ ເອີ້ນວ່າຢາກຈະຊ່ວຍເຫຼືອເຮັດບຸນ ຢາກມີສ່ວນຮ່ວມວ່າຊັ້ນຊະ. ກໍຄືເພິ່ນຢາກສົມທົບ ເປັນງົບສົມທົບສ້າງຫ້ອງນ້ຳ ພີ່ນ້ອງເອີຍ. ຖ້າສ້າງແທ້ໆ ແບບໃຫ້ມັນໄດ້ຄືຂອງນ້ອງບອງນີ້ ຂອງນ້ອງບອງນີ້ຂະໜາດວ່າບໍ່ແມ່ນຊ່າງໄດ້ເຮັດ ແບບຊາວບ້ານມາເຮັດກະ 11 ລ້ານ. ຫ້ອງນ້ຳນ້ອງບອງ 11 ລ້ານ. ຫ້ອງນ້ຳນ້ອງສາລີນີ້ບໍ່ແນ່ໃຈວ່າເທົ່າໃດ ເພາະວ່າງົບມາທາງ ງົບຫຼັກນີ້ແມ່ນທາງບ່າວນົງກັບບ່າວໂກ້ ງົບຫຼັກ ກະເກືອບຫຼັກ 10 ຄືກັນ. ຫຼັກ 10 ຄືກັນ. ໃຫຍ່ແດ່ ຂອງນ້ອງບອງ ນ້ອງສາລີນີ້ໃຫຍ່ ແຕ່ວ່າຂອງນ້ອງກະເດີຍນີ້ ຄັນເຮັດນີ້ຫ້ອງດຽວເລີຍ ຫ້ອງດຽວນີ້ປະມານຢູ່ 2 ເມັດ 2 ຄູນ 2 ຊິເຮັດສ່ຳ 2 ຄູນ 2. ພໍດີອ້າຍກໍໄດ້ຮັບຂ່າວດີແຕ່ດົນແລ້ວເດີ. ໂດຍ. ທາງຜູ້ໃຫຍ່ເພິ່ນໂອນມາ 3 ລ້ານກີບ. ອັນນີ້ແມ່ນໃຫ້ສົມທົບຫ້ອງນ້ຳເດີ. ໂດຍ. ເພິ່ນໂອນມາແລ້ວກໍໃຫ້ ບ່າວຕູນນີ້ ເອີ້ນວ່າ ເພິ່ນວ່າເປັນເງິນສົມທົບ ເປັນເງິນສົມທົບເຮັດຫ້ອງນ້ຳ. ຖາມວ່າພໍບໍ່? ມັນກໍບໍ່ພໍຫັ້ນລະ ແຕ່ວ່າກໍຊິເຮັດເລີຍ. ໂດຍ. ເຮັດສ່ຳທີ່ເຮັດໄດ້ ແລ້ວກະເລື່ອງຊ່າງນີ້ ຕອນແລກບ່າວຕູນກໍລົມທາງຊ່າງ ທາງອ້າຍແດງເພິ່ນລະ ກໍເຂົ້າໃຈເພິ່ນຢູ່. ຕອນແລກເພິ່ນກໍວ່າລ້ານໜຶ່ງ ພໍດີທາງຜູ້ໃຫຍ່ເພິ່ນກໍວ່າເຮັດເລີຍຄັນລ້ານໜຶ່ງ. ບັດຕໍ່ມາວ່າລ້ານຫ້າ ພໍດີຜູ້ໃຫຍ່ເພິ່ນບັດ ເພິ່ນກໍບໍ່ມີເງິນຄືກັນຫັ້ນນະ. ໂດຍ. ເພິ່ນກໍເລີຍວ່າ ຄົ້ນຄວ້າເບິ່ງກ່ອນ ແຕ່ວ່າມັນກໍດົນໆແດ່ແຫຼະ. ກໍເຂົ້າໃຈຄືກັນ ເພິ່ນກໍບໍ່ມີເງິນຄືກັນ ແຕ່ວ່າເພິ່ນຢາກຊ່ອຍນັ້ນແຫຼະ. ແຕ່ມີແຕ່ວ່າບ່າວຕູນກໍຊິລອງຊອກຊ່າງໃໝ່ ວ່າເພິ່ນຊິເຮັດບໍ່ ສ່ຳລ້ານໜຶ່ງຈັ່ງຊີ້. ກໍເຮັດບໍ່ໄດ້ຫຼາຍດອກ ເຮັດສ່ຳ ກໍບໍ່ຕ້ອງວ່າງາມແຮງດອກ. ໂດຍ. ສ່ຳຄືນ້ອງວ່າຫັ້ນແຫຼະ ສ່ຳອາບນ້ຳໄດ້. ຫຼັງຄານີ້ຮົ່ວບໍ່? ຮົ່ວ. ຮົ່ວບໍ່? ໂດຍ. ແນວໄມ້ຄ້າງມັນຫັກ. ມັນຮົ່ວເນາະ. ໂດຍ. ແຕ່ວ່າກໍມັນມີບາງແຜ່ນທີ່ຍັງບໍ່ທັນໄດ້ຂາດ ບໍ່ທັນໄດ້ຮົ່ວ ສັງກະສີ ກໍເອົາຕົວເກົ່າແດ່ ຕົວໃໝ່ແດ່ມາປະປົນກັນ ເບິ່ງເງິນວ່າມັນຊິພໍຫຼືບໍ່ພໍ. ແຕ່ວ່າແອ້ມນີ້ ບ່າວຕູນຄິດວ່າຊິຊື້ດິນບລັອກມາແອ້ມຫັ້ນແຫຼະ. ດິນບລັອກ ຊິເບິ່ງວ່າມັນຖືກເທົ່າໃດ 200 ຊິລອງຊື້ 200 ຫຼືວ່າ 300 ຫຼືວ່າ 300 ນີ້ຄືຊິເຫຼືອຢູ່ 300 ປາຍກ່ອນ. ຊື້ 100 ປາຍ ເລື່ອງສູງກໍບໍ່ໄດ້ສູງປານໃດດອກ. ຊິເຮັດໃຫ້ນ້ອງເພິ່ນ ດີໃຈນຳເດີ. ໂດຍ. ເອົາ ອັນນີ້ຂອງຜູ້ໃຫຍ່ນັ້ນກໍເພິ່ນຢູ່ຝັ່ງໄທ ເພິ່ນໃຫ້ອອກນາມຢູ່ ພໍ່ໄກ່ເດີ ເພິ່ນພໍ່ໄກ່. ໂດຍ. ຊື່ໄກ່ ພໍ່ໄກ່ ຫຼືຊິເອີ້ນຕາໄກ່ກໍໄດ້ ຕາໄກ່. ຄັນບ່າວຕູນເຂົ້າໃຈວ່າ ຄັນພາສາບ້ານເຮົາ ພາສາລາວກໍຕານີ້ກໍປູ່ບໍ່? ໂດຍ. ປູ່ ແບບປູ່ນະ ປູ່ຍ່ານີ້ນະ. ໂດຍ. ປູ່ໄກ່. ແຕ່ວ່າພາສາໄທກໍຕາໄກ່. ແຕ່ບ່າວຕູນຖະໜັດເອີ້ນພໍ່ຫັ້ນນະ ຊິເອີ້ນພໍ່ ພໍ່ໄກ່ ພໍ່ໄກ່ ເພິ່ນຢູ່ຝັ່ງໄທຫັ້ນແຫຼະ. ເອົາ. ໂດຍ. ກໍຂໍຂອບໃຈທາງພໍ່ໄກ່ ຫຼືວ່າຕາໄກ່ເພິ່ນເດີ ປູ່ກໍໄດ້ ເອີ້ນປູ່. ໂດຍ. ກ່ອນອື່ນໝົດເນາະ ກໍຂໍຂອບອົກຂອບຄຸນທາງພໍ່ໄກ່ຫຼາຍໆເດີ ທີ່ສົ່ງເງິນສົມທົບຊ່ວຍເຫຼືອຫ້ອງນ້ຳໃຫ້ລູກ. ຂໍໃຫ້ພໍ່ຈົ່ງມີສຸຂະພາບຮ່າງກາຍແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ຂໍໃຫ້ຮັ່ງໃຫ້ມີ, ຂໍໃຫ້ລ່ຳໃຫ້ລວຍ, ຢ່າເຈັບຢ່າຈົນຕະຫຼອດປີຕະຫຼອດຊາດເດີ. ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ. ສາທຸ. ໂດຍ. ແລ້ວກໍຖ້າສົມມຸດວ່າຜູ້ໃຫຍ່ເພິ່ນ ສົມມຸດວ່າຜູ້ໃຫຍ່ເພິ່ນໃຫ້ເອົາເງິນຈຳນວນນີ້ໄປສົມທົບເຮືອນຄົວກໍຊິດີ ແຕ່ວ່າເພິ່ນໃຫ້ເຮັດຫ້ອງນ້ຳ ເພາະວ່າຈຸດປະສົງເພິ່ນກໍຢາກຊ່ວຍເຫຼືອຫ້ອງນ້ຳນັ້ນລະ. ບ່າວຕູນກໍເຂົ້າໃຈເພິ່ນ ຈຳນວນ 3 ລ້ານກີບ ແຕ່ວ່າເງິນນີ້ຍັງຢູ່ນຳອ້າຍເດີ. ໂດຍ. ຢູ່ໃນໂທລະສັບນີ້ແຫຼະ ເພາະວ່າອ້າຍກໍຮັບແຕ່ດົນແຫຼະ ປະເດ ອ້າຍຊິຖືເປັນເງິນສົດ ອ້າຍບໍ່ຢາກຖື ຢ້ານຕົກເຫ່ຍເສຍຫາຍ ອ້າຍກໍເລີຍເອົາເຂົ້າໃນບັນຊີ. ໂດຍ. ຖ້າໄດ້ດຳເນີນເຮັດມື້ໃດກໍຊິໄດ້ໄປກົດເອົາ ແລ້ວກໍມາເຮັດເລີຍ ແລ້ວຊິໄດ້ມາແຈ້ງຕື່ມ ຖ້າຊິໄດ້ດຳເນີນເຮັດມື້ໃດ. ແລ້ວຊ່ວງນີ້ບ່າວຕູນກໍຍັງ ຖ້າຊິໄດ້ເຮັດແທ້ໆກໍບ່າວຕຽງເພິ່ນຂຶ້ນເມືອພຸ້ນລະ. ເພາະວ່າຄັນຖ້າບໍ່ມີໃຜເຮັດ ກໍທີມງານມາເຮັດ ບ່າວນົງ ບ່າວຕູນກໍມາເຮັດໃຫ້. ໂດຍ. ກໍເຂົ້າໃຈຢູ່ ຊ່ວງນີ້ພີ່ນ້ອງກໍໜ້າຈະບໍ່ມີໃຜທັນດອກ ເພາະວ່າຊ່ວງເກັບກາເຟ ພີ່ນ້ອງ ຊ່ວງເກັບກູ້ເກັບກ່ຽວກາເຟນັ້ນແຫຼະ. ບໍ່ມີໃຜທັນ ກໍມີແຕ່ທີມງານນັ້ນແຫຼະມາເຮັດ ຖ້າບໍ່ມີໃຜມາເຮັດໃຫ້ ຖ້າບໍ່ມີຊ່າງມາເຮັດຫັ້ນນະ. ໂອເຄ ຈັ່ງຊັ້ນແຫຼະນ້ອງ ອ້າຍກໍຊິໄດ້ກັບກ່ອນ ເພາະວ່າທີມງານ ໂດຍ ກໍຊິໄດ້ມາແລ້ວສ່ຳນີ້. ແຕ່ວ່ານ້ອງຖ້າເລີຍເດີ. ໂດຍ. ຕົວໃດນ້ອງຖ້າໄດ້ ຖ້າຮອດກໍຖ້າ ຄືເທິງນີ້ ອັນນີ້ບໍ່ຕ້ອງຖ້າກໍໄດ້ ນ້ອງບໍ່ຮອດ. ນີ້ໆ ບ່ອນນີ້ ມັນບໍ່ຮອດເດ້. ຖ້ານ້ອງຊິຝືນຖ້າ ມັນກໍລື່ນຕົກ ເຮັດຈັ່ງໃດ? ໃຫ້ພໍ່ມາຖ້າເດີ. ໂດຍ. ນີ້ ນ້ອງຂຶ້ນ. ບໍ່ຂຶ້ນ ຈັກໜ້ອຍມັນຊິຕົກ ເຮັດຈັ່ງໃດ? ມີແຕ່ນ້ອງຖ້າພວກນີ້ແຫຼະ ລູກຕິ່ງເດີ. ໂດຍ. ຖ້າລູກຕິ່ງເກັບ ບໍ່ຕ້ອງຖ້າຫຼາຍກໍໄດ້ ເອົາສ່ຳແບບວ່າ ສ່ຳເຫັນກໍພໍ. ມັນກໍຕິດຢູ່ ເພາະວ່າມີນ້ຳມູກນ້ຳມັນ ພີ່ນ້ອງເອີຍ. ຊິເບິດແຫຼະ. ຖ້າເລີຍ ດຽວຊິຄົ້ນຄວ້າເບິ່ງວ່າມັນຍັງຖືກເທົ່າໃດ. ແຕ່ກໍບໍ່ເກີນສອງປຸກນີ້ແຫຼະ ຄືບ່າວຕູນຊື້ ເອີຍ ນ້ອງບອງນີ້ສາມປຸກ ພີ່ນ້ອງເອີຍ ເພາະວ່າຖ້າສອງຮອບ ສາມປຸກ. ດຽວນີ້ກໍບໍ່ເກີນປຸກປາຍ ປຸກປາຍນີ້ກໍແລ້ວ. ຖ້ານີ້ກໍຖ້າເລີຍນີ້ ຖ້າເລີຍ. ໂດຍ. ອັນນີ້ກໍຖ້າຄືກັນ ນີ້ ຖ້າເບິດ ຮອດລູກກ້ອນນີ້ເດີ ນີ້ ນີ້ກໍຖ້າ ຄືໂຕນັ້ນເນາະ. ໂດຍ. ຄືບໍ່ໄດ້ຖ້ານັ້ນ ຖ້າເບິດເລີຍ. ອັນນີ້ກໍເບິດເລີຍ ຖ້າ. ໂອເຄ ນ້າບ່າວກັບກ່ອນ. ໂດຍ. ຈັ່ງໃດນ້ອງກໍຂໍຂອບໃຈນ້າບ່າວຫຼາຍໆເດີ ທີ່ຊ່ອຍຖ້າລູກຕິ່ງ. ເອີຍ ບໍ່ເປັນຫຍັງ. ກັບກ່ອນມາ. ຖ້າສ່ຳໃດໄດ້ກໍຖ້າສ່ຳນັ້ນໄປກ່ອນເດີ. ໂດຍ. ສ່ຳໃດບໍ່ໄດ້ ເຮັດບໍ່ເປັນກໍບໍ່ຕ້ອງຝືນເຮັດ. ແຕ່ຢ່າງມັນຊິຂຶ້ນສູງນີ້ບໍ່ຕ້ອງຂຶ້ນເດ້. ກໍນີ້ແຫຼະ ຫ້ອງນ້ຳນ້ອງກະເດີຍ ພີ່ນ້ອງເອີຍ. ຖ້າຊິເຮັດ ຖ້າເຮັດເບິ່ງກໍເບິ່ງຕາມທີ່ບ່າວຕູນເບິ່ງນີ້ ຄວາມກວ້າງໜ້າຈະໄດ້ຢູ່ 2 ແມັດ ແຕ່ວ່າຄວາມຍາວໄປພຸ້ນ ແຕ່ນີ້ໄປພຸ້ນຫັ້ນນະ ຈັກຊິໄດ້ຈັກບໍ່ ພີ່ນ້ອງ ເພາະວ່າມັນຫັ້ນກະດິນຂະເຈົ້າແລ້ວ. ຄັນບໍ່ເຮັດແຕ່ນີ້ເລີຍ ນີ້ ໄປພຸ້ນ ໄປພຸ້ນ ແຕ່ປະມານນີ້ແຫຼະ ແຕ່ເສົານີ້ປະມານນີ້ ກໍ່ມາພີ້ເລີຍ. ໄດ້ຢູ່. ໂອເຄ ກໍມີແຕ່ວ່າ ບ່າວຕູນກໍຊິຊອກເບິ່ງຊ່າງເອົາ ຊ່າງຜູ້ທີ່ຢູ່ໃກ້ໆແດ່ ແລ້ວກໍເພິ່ນເຮັດສ່ຳທີ່ລາຄາເຮົາສະເໜີ ພີ່ນ້ອງເອີຍ. ຖ້າບໍ່ມີໃຜມາເຮັດກໍຈຳເປັນທີມງານ ແລ້ວກໍພໍ່ນ້ອງກະເດີຍເພິ່ນແຫຼະ ຊ່ອຍເຫຼືອ ຊ່ອຍກັນເຮັດ. ກໍເບິ່ງ ຕິດຕາມເບິ່ງຕໍ່ໄປ ພີ່ນ້ອງເອີຍ ວ່າຫ້ອງນ້ຳນ້ອງກະເດີຍເປັນຈັ່ງໃດ. ແຕ່ເຮືອນຄົວນີ້ກໍຍັງບໍ່ທັນມີຄືກັນ. ເຮືອນຄົວບໍ່ທັນໄດ້ ຫ້ອງນ້ຳມາແລ້ວ ພີ່ນ້ອງ. ກໍບໍ່ວ່າກັນ ພີ່ນ້ອງເອີຍ ຕົວໃດກໍເປັນຊ່ອຍເຫຼືອຄືກັນ ພີ່ນ້ອງ ເປັນເຮັດບຸນຄືກັນ ພີ່ນ້ອງ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້. ກ່ອນອື່ນໝົດຕ້ອງຂໍຂອບອົກຂອບໃຈທາງພໍ່ໄກ່ຫຼາຍໆເດີ ທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້. ຈັ່ງໃດກໍຂໍໃຫ້ພໍ່ໄກ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໃຫ້ມາສ່ຳນີ້ໄດ້ກັບມາເປັນຮ້ອຍເທົ່າພັນເທົ່າເດີພໍ່ເດີ ສາທຸ. ໂອເຄ ພົບກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.